ບັກສະຫຼອຍຂະໜາດນະ ປູກແຄ່ນີ້ລະ ສະຫຼອຍ. ບັດນີ້ ປີນີ້ຜົວບໍ່ໄດ້ເຕະຕ້ອງນຳເລີຍ ບັກສະຫຼອຍປູກເອງ. ເບິ່ງມັນຊິເປັນໜ່ວຍບໍ່ ບໍ່ເປັນໜ່ວຍ ໃສ່ໃນບໍ່ ໃສ່ໃນ ເບິ່ງເອົາເດີພີ່ນ້ອງ. ຕອນມັນເປັນໃນນີ້ຊິຖອກຫາງຊ້າງໄດ້ເບິ່ງຊົງ ປະມານສາມແຖວ ອັນນີ້ສອງແຖວ 10 ຕົ້ນໂຕນີ້. ປູກມື້ດຽວກັນກໍບໍ່ຄືກັນ ນີ້ກໍບໍ່ງາມນະ. ບໍ່ໄດ້ໃສ່ຫຍັງນະພີ່ນ້ອງ ຂະນ້ອຍບໍ່ໄດ້ໃສ່ຫຍັງ ແຕ່ວ່າຂະນ້ອຍຂີ້ຄ້ານດົກຫຍ້າ ກໍເລີຍກໍໃສ່ຜ້າຢາງເອົາ ເຫັນບໍ່ ໃສ່ຜ້າຢາງເດ ມຸງໄປ ຂີ້ຄ້ານດົກຫຍ້າ. ເພາະວ່າໃສ່ຫຼາຍມັນຊິ ຕົ້ນມັນຊິບໍ່ໃຫຍ່ ມັນຊິນ້ອຍ. ເບິ່ງເດ້ ນີ້ກໍໃຫຍ່ ນ້ອຍບໍ່ໄດ້ ນ້ອຍບໍ່ນີ້. ຂະນ້ອຍຕັ້ງເຮັດຕາມໃຈວ່າໃນຫຼາຍໆໃສ່ເດ້. ລາວຫັ້ນໃສ່ສາມໃນ ສາມໃນ ບັດນີ້ຕົ້ນບໍ່ຫຼາຍ ມັນເອົາມາແຕ່ໃສ່ໝາກເນາະ. ຂອງບັກສະຫຼອຍນີ້ມັນຊິມີຕັ້ງແຕ່ອັນໝາກໜຶ່ງສອງໝາກແຄ່ນັ້ນ ບໍ່ໄດ້ມີຫຼວງຫຼາຍ. ເພິ່ນໄດ້ໃສ່ສາມໃນ ສາມໃນມັນກໍມີສາມຕົ້ນ ສາມຕົ້ນກໍເກັບໄດ້ຫົກຜັກແຄ່ນັ້ນ. ຄັນວ່າສ້າງສອງຜັກກໍໄດ້ ລາງເທື່ອກໍຜັກໜຶ່ງ ແມ່ນນະ. ຂະນ້ອຍມັກຫຼາຍ ຫຼາຍແລ້ວເອົາເກີດ ຜູ້ໃດເກີດ ໂຕໃດເກີດກໍກິນ ໂຕໃດບໍ່ເກີດຂະນ້ອຍກໍບໍ່ກິນ ຂະນ້ອຍກໍແບບນັ້ນ. ຕັດສິນໃຈເຮັດເອົາເອງ ເພິ່ນວ່າບໍ່ເຮັດນຳ ບໍ່ເຮັດກໍຂະນ້ອຍເຮັດຜູ້ດຽວ ງ່າຍໆເລີຍ. ບໍ່ສົນຫຼາຍ ອັນໃດມັນຈະເກີດມັນກໍເກີດເນາະ ອັນໃດມັນ ຕົ້ນໃດມັນເກີດກິນນີ້ແຫຼະ ຕົ້ນໃດບໍ່ເກີດກໍບໍ່ກິນ. ຂະນ້ອຍມັກເຮັດທົດລອງ ທົດລອງເລີຍນີ້. ແຕ່ກ່ອນວ່າບໍ່ກ້າປູກ ມີແຕ່ເພິ່ນປູກ ອັນຂຸດໃຫ້ເພິ່ນ ເພິ່ນປູກໃສ່ໃນ ວ່າຕົວເອງປູກ ຢ້ານມັນບໍ່ເປັນໃນຊະ. ລອງເບິ່ງຊິເປັນບໍ່ໃນ ຫຼືວ່າບໍ່ເປັນ. ເບິ່ງຫຍ້ານີ້ກໍເຂົ້າໄປທາງໃນພຸ້ນ ພຸ້ນ ຕົ້ນໜຶ່ງນະເປັນ 10 ປາຍ 20 ປາຍພຸ້ນ. ເອົາ ຢາກເປັນໂຕໃດກໍເປັນຫັ້ນເນາະ ເຫັນບໍ່? ໃຫຍ່ບໍ່ລະ? ກໍທຳມະດາຕົ້ນສະຫຼອຍເດ້ນີ້. ຂະນ້ອຍປູກກໍໃສ່ບັກຫຼາຍໆ ບໍ່ໄດ້ແພງໃນ. ລາວປູກລາວໃສ່ແຕ່ສາມໃນເນາະ ໃຫ້ໃສ່ແຕ່ສາມໃນ ສາມໃນບໍ່? ຂະນ້ອຍເອົາຫຼາຍໆໂລດ ຫຼາຍຕົ້ນກໍຊິຫຼາຍໝາກ ຂະນ້ອຍຄິດວ່າຈັ່ງຊັ້ນ. ນ້ອຍຕົ້ນກໍຊິນ້ອຍໝາກ ຕົ້ນໜຶ່ງກໍຊິມີແຕ່ແຄ່ສອງ ໜຶ່ງຫຼືສອງເທົ່ານັ້ນ ແມ່ນບໍ່ພີ່ນ້ອງ? ເດີ ກະໂດດບໍ່ໃສ່ຫຍັງ ແລ້ວແຕ່ເພິ່ນຊິເຮັດໃຫ້ເກີດຂຶ້ນມາໃຫ້. ສາມແຖວນີ້ ລຽນໄປສາມແຖວເລີຍ ເຮັດສາມແຖວນີ້ກໍງາມຢູ່ເດ້ລະເນາະ ບໍ່ໄດ້ໃສ່ສັງກັນ. ເພາະວ່າແຕ່ກ່ອນນະເຄີຍເອົາຂີ້ຫຍ້າໃສ່ກອງໄວ້ນັ້ນ ກອງໄວ້ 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 ຫຼາຍປີເດ້ ກອງໄວ້ຢູ່ນີ້. ບັດນີ້ນີ້ ເອົາຜ້າຢາງມາປູປຶບ ອ້າວ ໂຕໃດຊິອັນນັ້ນ ກໍຊິມີປຸຍທາງໃຕ້ດິນນະຕິ ເຄມີທາງໃຕ້ດິນເດ້ ເປັນຂີ້ຫຍ້າຂີ້ຫຍັງຫັ້ນນະ. ປູຜ້າຢາງໃສ່ ບັດນີ້ບໍ່ໃຫ້ຫຍ້າເກີດ ບັດນີ້ ເຫັນບໍ່? ຫຍ້າກໍບໍ່ເກີດ. ນີ້ສອງສາມຕົ້ນນີ້ລົ້ມ ເມື່ອກ່ອນທີ່ມັນມີລົມແດດມານີ້ ໄດ້ປຸກຂຶ້ນມື້ເຊົ້ານີ້ ໃຫ້ເພິ່ນຂຶ້ນເນາະ. ຕົ້ນກໍໃຫຍ່ຢູ່ໄດ໋ເນາະພີ່ນ້ອງ ເບິ່ງດູ ຊິວ່າບໍ່ໃຫຍ່ ເບິ່ງດູ ຕົ້ນໜຶ່ງກໍໄດ້ ກໍສ່ຳປູກສອງສາມຕົ້ນ ສອງສາມໃນຄືກັນນັ້ນແຫຼະ. ຂະໜາດກໍປູກອັນນີ້ລະ ປູກເອງ ງາມຂະໜາດນີ້. ຄືຊິໃກ້ຊິຖອກແລ້ວ ຕາມຂະນ້ອຍຄິດວ່າ ເດືອນ 7 ເດືອນ 8 ນີ້ ຫາງຊ້າງອອກມາແລ້ວນີ້ ດອກພາງດອກນັ້ນອອກມາເດ້ ລຳໃຫຍ່ລຳນ້ອຍແລ້ວແຕ່ແລ້ວ. ລຳໃຫຍ່ມັນກໍໃຫຍ່ເດ້ ລຳໃຫຍ່ນີ້ ໂຕມັນຊິນ້ອຍມັນກໍນ້ອຍຢູ່ ນ້ອຍກໍມີຜັກຢູ່ຄືກັນຫັ້ນແຫຼະ ຜັກໃຫຍ່ຜັກນ້ອຍເທົ່ານັ້ນແຫຼະເດ້. ປູກມື້ດຽວກັນນີ້ ມື້ດຽວ ວັນດຽວ ເວລາດຽວນີ້ລະ ວັນດຽວກັນນະ ບໍ່ແມ່ນເວລາດຽວ ຊິຫຼາຍເວລາຢູ່. ອັນນີ້ກໍເວລາດຽວກັນ ເບິ່ງເດ້ ເບິ່ງເພິ່ນເກີດເດ້ ເຮົາບໍ່ໃຫຍ່. ຈັກເພິ່ນເປັນຫຍັງ ອັນນີ້ເຮັດຈັ່ງໃດກໍບໍ່ໃຫຍ່ ອັນນີ້ນະ ສາສາງຢ່າງຊ່ວຍເພິ່ນກໍບໍ່ໃຫຍ່. ບໍ່ໃຫຍ່ກັບຢາເພິ່ນນະ. ເບິ່ງດູນີ້ ມີໂຕກະເທີຍບໍ່ ກະເທີຍບໍ່ຈັກ ບໍ່ສົນ ນີ້ກະແດງດຳໃຫຍ່ເດ້. ປູກພ້ອມກັນ ເຫັນບໍ່ພີ່ນ້ອງ? ມັນກໍໃຫຍ່ຢູ່ເດ້ນະ ຊິວ່າມັນຖີ່ບໍ່ ມັນກໍບໍ່ຖີ່ ຊິວ່າມັນຫ່າງ ມັນກໍບໍ່ຫ່າງນີ້ ມັນກໍໂອເຄ ບໍ່ປູກຫຼາຍ ປູກໜ້ອຍໆ ປູກຫຼາຍ ໃສ່ໜ້ອຍກໍບໍ່ໄດ້ຫຼາຍ ແມ່ນບໍ່ພີ່ນ້ອງ? ແມ່ນຄວາມຂ້ານ້ອຍວ່າບໍ່? ປູກໜ້ອຍໆ ແຕ່ວ່າໃສ່ຫຼາຍໆ ໃນນີ້ກໍຫຼາຍໆ ເຂົາບໍ່ຢາກຈີບກໍ ເຂົາຈີກອອກຈາກກັນນີ້ ນີ້ຄືຊິໄດ້ນີ້ ເທົ່າໃດນີ້ ເປັນ 10 ປາຍພຸ້ນ ແຍກອອກຈາກກັນ ເພິ່ນກໍແຍກເອງເພິ່ນຫັ້ນແຫຼະ ໂຕໃດເພິ່ນຊິແຍກກໍແຍກ ໂຕໃດເພິ່ນບໍ່ແຍກກໍບໍ່ເປັນຫຍັງ ແຍກກັນເບິ່ງດູ. ໂຕນີ້ບໍ່ໃຫຍ່ ບໍ່ໃຫຍ່ກໍຢ່າມັນ ປະໄວ້ເບິ່ງ ຄັນວ່າຜົວນີ້ດົກອອກແລ້ວ ຄັນວ່າບໍ່ດົກ ຄັນວ່າຊິປະໄວ້ ຄັນວ່າບໍ່ເຮັດຂອງຂ້ານ້ອຍ ຄັນວ່າຊິເຮັດເອງ ວ່າມັນຊິເປັນຈັ່ງໃດ ທົດລອງເຈົ້າຂອງເບິ່ງດູ. ເຈົ້າຂອງນີ້ວ່າບໍ່ພາດເລື່ອງປູກກິນນີ້ ຫຼາຍແນ່ນອນ ປູກເຂົ້າກໍເປັນກໍຄືຫຍັງນີ້. ປູກໝາກສາລີຊິບໍ່ເປັນຜັກບໍ່ເຮີ້ຍ? ກໍລອງເບິ່ງຕິລະ ຊິເປັນໃນຢູ່ບໍ່? ປູກເຂົ້ານີ້ ໂອ້ຍ ແຜ່ຂະໜາດ ເນາະເອງ. ນີ້ ລຳໜຶ່ງຍັງໃຫຍ່ໆ ບໍ່ເຫັນວ່າ ທີ່ໂຕນີ້ບໍ່ໄດ້ຫຼາຍໃນລຳກໍຍັງບໍ່ໃຫຍ່ ຍັງສ່ຳກັນ ກໍທຸກທີ່ກັນນີ້ກໍຄືໃຫຍ່ຢູ່ເທົ່າກັນນະ ໃຫຍ່ເບິດ. ມັນເປັນແນວມັນຢາກເກີດ ບໍ່ຢາກເກີດນີ້ແຫຼະ ໃນມັນສົມບູນມັນກໍເກີດ ໃນມັນບໍ່ສົມບູນມັນກໍເປັນຈິບໆຈາບໆເນາະພີ່ນ້ອງເນາະ. ໂອເຄແລ້ວພີ່ນ້ອງ ເອົາ ດຽວມາເບິ່ງຕອນມັນຖອກຫາງຊ້າງ ຂ້ອຍກໍນ້ອຍຄິດວ່າມັນຊິຖອກແລ້ວນີ້ ມັນຍາວແລ້ວ ອີກບໍ່ດົນນີ້ກໍຖອກແລ້ວ ຖອກຫຼອກນີ້. ວ່າຈັ່ງໃດພີ່ນ້ອງ ຊິວ່າຄືຂ້ານ້ອຍຢູ່ບໍ່? ສູງສ່ຳນີ້ນະ ອະດີດບໍ່ສູງປານໃດນະ ຂອງສາວລອຍ ບໍ່ແມ່ນໝາກສາລີ. ດຽວມັນກໍຖອກຫາງຊ້າງ ຄືເປັນເດືອນເຈັດຂ້ອຍນີ້ເຫັນແລ້ວນີ້ ເບິ່ງເດີ ຊິ ມັນຖອກແລ້ວຊິໃຫ້ດີໄວ້ພີ່ນ້ອງເບິ່ງເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງ ຢູ່ດີມີແຮງ ບາຍ.